ລ້າງຕຽມຄວາມພ້ອມ. ໂດຍ. ມື້ໃດ? ມື້ວັນພະຫັດ. ວັນພະຫັດ ມື້ນີ້ວັນຈັນ. ໂດຍ ຍັງອີກສອງມື້. ອີກສອງມື້ ເປັນມື້ທີສາມ. ມື້ທີສາມ ຂຶ້ນບ້ານໃໝ່ ໃສ່ຫຍ້າເຕັມ. ໂດຍ ພີ່ນ້ອງເອີຍ ນ້ອງປັອບປີ້ຊິໄດ້ຂົນເຄື່ອງຂົນຂອງຂຶ້ນມາຢູ່ບ້ານໃໝ່ແລ້ວ ພີ່ນ້ອງເອີຍເນາະ. ໂດຍ. ຫຼັງຈາກທີ່ເນາະ ເຮັດແລ້ວກະຫຼາຍມື້ ເປັນອາທິດ ພີ່ນ້ອງເອີຍເນາະ. ໂດຍ ເປັນອາທິດປາຍເນາະ. ບາດນີ້ກະມີແຕ່ຕຽມໂຕເລີຍບາດນີ້. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເດີພີ່ນ້ອງ. ມາພົບມາເຈີກັນເນາະກັບເຮົາ ຄືເກົ່າຄືເດີມ ເພີ່ມເຕີມຄືເຂົ້າມາທາງບ້ານນ້ອງປັອບປີ້ເພິ່ນ ພີ່ນ້ອງ. ພຸ້ນນະ ປໍ ທາງຊ່າງເພິ່ນມາຕັ້ງເສົາຫ້ອງນ້ຳນ້ອງປັອບເພິ່ນແລ້ວ ພີ່ນ້ອງເອີຍເນາະ. ກະດີໃຈນຳນ້ອງປັອບປີ້ເພິ່ນ ພີ່ນ້ອງເອີຍເນາະ. ເອົາ ດຽວໄປຫາທາງເຈົ້າຂອງເຮືອນເພິ່ນກ່ອນ ນ້ອງປັອບເພິ່ນ ພີ່ນ້ອງເອີຍເນາະ. ໄປ ມາ ພີ່ນ້ອງເອີຍເນາະ ທາງນ້ອງປັອບປີ້ເພິ່ນກະມາແລ້ວ ພີ່ນ້ອງເອີຍເນາະ. ສະບາຍດີ. ສະບາຍດີເດີ. ເຈົ້າ ເນາະ ຢາກມືດໆແດ່ ພີ່ນ້ອງເອີຍເນາະ ເພາະວ່າມັນເລີ່ມຄ່ຳແລ້ວ ພີ່ນ້ອງເອີຍເນາະ. ຈັກໂມງລະບຸນີ້? ບໍ່ແມ່ນ 6 ໂມງລະບໍ່ນີ້ ນ້ອງປັອບ? ບໍ່ຮູ້ຄືກັນ. 6 ໂມງແລ້ວເນາະ. ກິນເຂົ້າກິນນ້ຳແລ້ວ? ຍັງ ຫາກະແລ້ວລ້າງໂຕນີ້. ເອີ ຫາກະແລ້ວລ້າງອັນນີ້ບໍ່? ໂດຍ. ອໍ ເອີເນາະ ເດັກນ້ອຍຢຽບບໍ່ຈັກ. ຮະ? ແຕກ. ອັນນີ້ບໍ່ແລ ເອົາອອກແລ້ວນີ້ ພີ່ນ້ອງເອີຍເນາະ. ແຕກຢູ່ແລ້ວບໍ່? ໃສ? ອັນນີ້ນະ. ບໍ່ ໝ່ອງນີ້ມັນຊິເປັນຫຍັງ? ໝ່ອງອັນນີ້ມັນ ໝ່ອງເຮົາເອົາອັນນີ້ໄມ້ອອກນີ້ ບໍ່ແລເຮົາກໍຊິເອົາໄມ້ອອກຄືເກົ່າ. ໂດຍ. ເນາະ ຖອດແບບອອກຫັ້ນນະ ພີ່ນ້ອງເອີຍເນາະ. ໂດຍ. ລ້າງອັນນີ້ ບໍ່ມີຮອຍໝາເນາະ ນັ່ງເຝົ້າເບິດ. ມີ. ໂອ້ ມີຢູ່ເນາະ. ມີ ແບບມີຕອນກາງເວັນ ຕອນກາງຄືນ. ເນາະ ເມື່ອຄືນນີ້ນັ່ງເຝົ້າ. ເມື່ອຄືນນີ້ນັ່ງເຝົ້າ. ໂດຍ. ນັ່ງເຝົ້າຈັກໂມງຈັ່ງຂຶ້ນ? ປະມານ 10 ໂມງ. ຈົນມັນແຫ້ງພຸ້ນລະຕິ? ແມ່ນ. ເອີ ໄຄແດ່ ມັນມີບໍ່ຫຼາຍປານໃດ ຂະໜາດວ່ານ້ອງເພິ່ນເຝົ້າໄດ໋ ພີ່ນ້ອງ ຍັງມີຢູ່ໄດ໋. ໂດຍ. ບ່ອນນີ້ຫັ້ນຕອນທ່ຽງ. ຫື? ບ່ອນນີ້ຫັ້ນແຕ່ຕອນເຊົ້າ. ຕອນອັນນັ້ນຕິ ຕອນຂ້ອຍເຂົ້າມາຄືບໍ່ເຫັນມີ? ມີແລ້ວ. ເອົາ ຕອນອ້າຍເຂົ້າມາເຫັນແຕ່ຮອຍໄກ່ໝ່ອງຫັ້ນ. ມີແລ້ວ. ແມ່ນບໍ່? ໂດຍ. ລ້າງຕຽມຄວາມພ້ອມ. ໂດຍ. ມື້ໃດ? ມື້ວັນພະຫັດ. ວັນພະຫັດ ມື້ນີ້ວັນຈັນ. ໂດຍ ຍັງອີກສອງມື້. ອີກສອງມື້ ເປັນມື້ທີສາມ. ມື້ທີສາມ ຂຶ້ນບ້ານໃໝ່ ໃສ່ຫຍ້າເຕັມ. ໂດຍ ພີ່ນ້ອງເອີຍ ນ້ອງປັອບປີ້ຊິໄດ້ຂົນເຄື່ອງຂົນຂອງຂຶ້ນມາຢູ່ບ້ານໃໝ່ແລ້ວ ພີ່ນ້ອງເອີຍເນາະ. ໂດຍ. ຫຼັງຈາກທີ່ເນາະ ເຮັດແລ້ວກະຫຼາຍມື້ ເປັນອາທິດ ພີ່ນ້ອງເອີຍເນາະ. ໂດຍ. ເປັນອາທິດປາຍເນາະ. ບາດນີ້ກະມີແຕ່ຕຽມໂຕເລີຍບາດນີ້. ແມ່ນ. ໄດ້ຫຍັງເດ້ກິນເນາະ ຂຶ້ນບ້ານໃໝ່ນີ້ເນາະ? ກະຍັງບໍ່ຮູ້ຄືກັນ ເພາະວ່າຊິມອບທາງນ້າບ່າວ. ມອບທາງນ້າບ່າວເລີຍ. ໂດຍ. ໃຫ້ນ້າບ່າວເປັນຄົນຈັດການບໍ່? ໂດຍ. ບາງເທື່ອກະເພິ່ນຊິສັ່ງ ເຂົາເຈົ້າຂ້າງົວເດ້ ເພິ່ນຊິສັ່ງຊີ້ນງົວມາ. ສັ່ງຊີ້ນງົວບໍ່? ໂດຍ. ຊີ້ນງົວເນາະ ມາເຮັດລາບເນາະ. ໂດຍ. ລາບ ພີ່ນ້ອງເອີຍເນາະ ຂຶ້ນບ້ານນີ້ມີລາບ ພີ່ນ້ອງ ລາບປາ ລາບຊີ້ນເນາະ. ໂດຍ. ລາບລື່ນ ເຮັດຫຍັງກໍລາບລື່ນໄປເບິດ ພີ່ນ້ອງເອີຍເນາະ. ໂດຍ. ຕອນຍົກບ້ານເຈົ້າກໍ ແມ່ນ. ມີລາບຄືກັນບໍ່ມື້ນັ້ນ? ມີ. ມີລາບ ແລ້ວກໍມີຕົ້ມ ມີອົບເນາະ. ໂດຍ. ອົບເນື້ອ ພີ່ນ້ອງເອີຍ ເນື້ອງົວເນາະ ປັອບ. ໂດຍ. ໂອ້ ຫ້ອງນ້ຳນີ້ເພິ່ນມາຕັ້ງເສົາແລ້ວ ພີ່ນ້ອງເອີຍເນາະ. ແມ່ນ. ຊ່າງເຮັດອັນນ່າ ຫ້ອງນ້ຳໃຜນ້ອງ? ອໍ ທີ່ວ່າມາເຮັດຫ້ອງນ້ຳເຈົ້ານີ້? ຊ່າງຢູ່ບ້ານຫຍັງເກາະ ຢູ່ບ້ານໃດ? ບ້ານພະລອງ. ເອີ ໂດຍ ຄ່າຊ່າງເທົ່າໃດນີ້ນ້ອງ? 5 ລ້ານ. 5 ລ້ານ. ໂດຍ. ແຕ່ກະດີໃຈແຮງ ມື້ນີ້ມີງົບເຂົ້າມາເພີ່ມເຕີມ ທາງເບົາຊຽງ ທາງຜູ້ໃຫຍ່ ທາງອ້າຍຫຼອງຄືເກົ່າ. ໂດຍ. ປະມານ 9 ລ້ານ. ຫ້ອງນ້ຳເຈົ້ານີ້ກໍໜ້າຊິພໍຕິເນາະ? ແມ່ນ ເພາະວ່າຫາກະເຂົ້າມາໃໝ່ເດ້. ໂດຍ ໂດຍ ມີຫ້ອງນ້ຳໃຊ້ແລ້ວບາດນີ້ພີ່ນ້ອງເອີຍເນາະ. ໂດຍ. ສົມມຸດ ໂອ້ ຂຶ້ນບ້ານນ້ອງປັອບວັນພະຫັດ. ໂດຍ. ເນາະ ເຮັດອັນນີ້ກໍຊິເປັນອາທິດພຸ້ນແຫຼະເນາະ. ແມ່ນ. ພີ່ນ້ອງເອີຍ ໃຜປວດອັນນ່າ ປວດໜັກປວດເບົາກໍຕ້ອງເຂົ້າປ່າກ່ອນເນາະ. ໂດຍ. ຂຶ້ນບ້ານໃໝ່ນ້ອງປັອບ ພີ່ນ້ອງເອີຍເນາະ. ໂດຍ. ຄັນວ່າຂຶ້ນບ້ານໃໝ່ມີຫ້ອງນ້ຳເລີຍກໍຄັກອີກແບບໜຶ່ງເນາະ ປັອບ. ແມ່ນ ໂດຍ. ຊິໄດ້ໃຊ້ເລີຍ ພີ່ນ້ອງເອີຍເນາະ. ໂດຍ. ອັນນີ້ເພິ່ນເທຄານແລ້ວເດ້ ພີ່ນ້ອງເອີຍເນາະ ເທຄານ. ໂດຍ. ມາເອີ້ນເພິ່ນກໍມາອີກຄືເກົ່າເນາະ. ໂດຍ. ມາກໍ່ ພີ່ນ້ອງເອີຍເນາະ ກໍ່ກໍບໍ່ດົນດອກອັນນີ້ ພີ່ນ້ອງເອີຍເນາະ. ຂະໜາດສ່ຳໃດນີ້ ກວ້າງນີ້? ອໍ 20 ຮະ? 3 ແມັດຄູນ 2 ບໍ່? 3 ແມັດຄູນ 2. ໂດຍ. ແລ້ວກໍ 3 ແມັດຄູນ 2 ແມັດບໍ່? ໂດຍ. ແລ້ວກະເຂົາເອົາແບບ ເຮັດແບບໃດ? ແບບບ່ອນຫ້ອງທ້າຍປະມານແມັດ 20. ອໍ ເຮັດສອງຫ້ອງ. ໂດຍ. ເຮັດມີຫ້ອງອາບນ້ຳ ແລ້ວກໍຫ້ອງຖ່າຍນຳ. ໂດຍ. ໂອ້ ຄັກແຫຼະພີ່ນ້ອງເອີຍເນາະ. ໂດຍ. ຟາກນີ້ນະຊິເປັນຫ້ອງຖ່າຍ ຟາກນີ້ຈະເປັນ ແມ່ນ ຫ້ອງອາບນ້ຳເນາະ. ໂດຍ. ພີ່ນ້ອງເອີຍເນາະ ສອງຫ້ອງ ພີ່ນ້ອງເອີຍ ໂດຍ ເນາະ. ກໍດີອີກແບບໜຶ່ງເນາະ ເວລາໃຜປວດໜັກປວດເບົາກໍເຂົ້າຫ້ອງໜຶ່ງ ແລ້ວກະ ໂດຍ ເຮົາກະອາບນ້ຳ ຕ່າງຄົນຕ່າງອາບ ພີ່ນ້ອງເອີຍເນາະ ຕ່າງຄົນຕ່າງໃຊ້ນະ ໂດຍ ເວົ້າງ່າຍໆເນາະ. ໂດຍ. ກະຊິສະດວກສະບາຍອີກແບບໜຶ່ງ ພີ່ນ້ອງເອີຍເນາະ. ໂດຍ. ນ້ຳຢູ່ໃນຫັ້ນກະຍັງບໍ່ໄດ້ບົກຊ້ຳບໍ່ນ້ອງປັອບ? ຍັງ ມີແຕ່ມື້ອື່ນ. ມື້ອື່ນບໍ່ ເຂົາເຈົ້າຊິເອົານີ້ລົງ? ແມ່ນ ມື້ອື່ນຊິລົງສະແຕ່ເຊົ້າ. ສູບອອກບໍ່? ບໍ່ ຕັກ ຕັກອອກ. ໂດຍ ຕັກອອກ ກະບໍ່ຫຼາຍປານໃດ ເຮົາຕັກອອກເອົາກະໄດ້. ຖ້າມີໄດບໍ່ຍາກດອກ ຖິ້ມຈຸ່ມລົງໂລດ ໃຫ້ມັນໂຈ້ໆອອກໂລດ. ໂດຍ. ສະບາຍພີ່ນ້ອງເອີຍເນາະ. ອັນນີ້ຫັ້ນຜູ້ໜຶ່ງ ດິນນີ້ເດ້ຊະ. ຮະ? ນີ້ ດິນຂຸດເອົາຢູ່ໃສມາຖົມຊະນີ້? ດິນເຂົາເຈົ້າ. ມັນກະຍັງບໍ່ໄດ້ເດ້ນີ້ເນາະ ມັນຕ້ອງເອົາມາເພີ່ມອີກເນາະ. ໂດຍ. ພີ່ນ້ອງ ເພາະວ່າມັນຍັງສູງໜ້ອຍໜຶ່ງນີ້ ນີ້ມັນຍັງບໍ່ໄດ້ທີ່ເດ້ ຍັງບໍ່ໄດ້ ໂດຍ ອັນນັ້ນ ຕ້ອງຫາຂຸດຫາອັນນັ້ນອີກ ໂດຍ ເນາະ ເພາະວ່າດິນມັນບໍ່ມີໂພນເດ້ພີ່ນ້ອງ ມັນຢາກຫາຂຸດຍາກແດ່ໜ້ອຍໜຶ່ງເນາະ. ແມ່ນ ມີແຕ່ ຖ້າໂພນນີ້ເພິ່ນໃຫ້ເອົານີ້ກໍສະບາຍຢູ່ດອກນີ້ ກະຂຸດນີ້ໃຫ້ເອົາ ແຕ່ວ່າໃຫ້ເອົາ ຢ້ານມີຮາກໄມ້ແລ້ວຢູ່ນີ້ ເພາະວ່າບ່ອນນີ້ຫັ້ນເປັນກໍໜໍ່ໄມ້ໄລ່ເດ້. ກໍໜໍ່ໄມ້ໄລ່ຕິ? ໂດຍ. ກະຊິເອົາດິນບ່ອນເຮືອນນ້າບ່າວຄືເກົ່າ ຢູ່ເອົາພຸ້ນ ທີ່ຢູ່ພຸ້ນເນາະ. ໂດຍ. ອໍ ໂຕ ໄກຢູ່ພີ່ນ້ອງເອີຍເນາະ ໄກກັບ ໄຄແດ່ດອກ ມັນບໍ່ໄດ້ອັນນັ້ນປານໃດ ມັນບໍ່ໄດ້ສູງປານໃດ ຊ່ອຍກັນ ໂດຍ ພີ່ນ້ອງເອີຍເນາະ ຍູ້ເອົາຫັ້ນແຫຼະເນາະ. ໂດຍ. ເຮັດຈັ່ງໃດໄດ້ ມັນ ເພາະວ່າມັນດິນຢູ່ໝ່ອງນີ້ກໍເພາະວ່າຢ້ານມັນເຈີຮາກພຸງຮາກໄຜ່ເດ້ນີ້ເນາະ. ໂດຍ. ອັນນັ້ນກໍໜໍ່ໄມ້ນີ້ພີ່ນ້ອງເອີຍ ໂອ້ ເຕັມຢູ່. ຝົນບໍ່ຕົກ ເອີຍ ບໍ່ຕົກວ່າຊັ້ນ ກໍຕົກຢູ່ເນາະ. ແມ່ນ ເວົ້າວ່າຝົນບໍ່ຕົກ ແຕ່ຕົກບໍ່ແຮງ ຕົກບໍ່ແຮງປານໃດ ເຮັດໄດ້ຢູ່ ເຮັດວຽກໄດ້ຢູ່. ໂດຍ. ຖ້າຝົນຕົກແຮງນີ້ ຂ້ອຍຢ້ານໂຕນີ້ ວ້າຍ ຍັງບໍ່ແຫ້ງ ຂ້ອຍຢ້ານໂຕນີ້ ຄະແນນນ້ຳຖືກ ຍັງບໍ່ແຫ້ງ ໂອ້ ຍັງອັນນັ້ນຢູ່. ໂດຍ. ໂອ້ ຖ້າຝົນຕົກບໍ່ແລງນີ້ ຂ້ອຍຢ້ານເປັນ ໄປແລ້ວ ຂ້ອຍຢ້ານເປັນອັນນັ້ນບໍ່ຢູ່ນີ້ ເນາະ ເປັນອັນຈຸດນ້ຳເລີຍພີ່ນ້ອງເອີຍເນາະ. ແມ່ນ. ເພາະວ່າມັນຍັງບໍ່ແຫ້ງເດ້. ຊິເອົາຜ້າບັດ ເຈົ້າຫາອັນແນວມາຄຸມແມ່ນໂລດບາດແຫຼະ ບາດ ໂດຍ ອັນ ສົມມຸດວ່າຝົນບໍ່ຕົກກໍບໍ່ຄຸມເນາະ ແຕ່ວ່າຄັນວ່າຝົນຈາກໆໆມາແລ້ວຕ້ອງຄຸມແມ່ນແຫຼະພີ່ນ້ອງ ເພາະວ່າມັນຊິ ໂດຍ ເປື່ອຍໄປເບິດເດ້. ນີ້ເດີ ມືຂ້ອຍຈະບາຍ ແມ່ນ ນີ້ຫາເຫັນບໍ່? ໂດຍ. ນີ້ຍັງເປັນອັນນີ້ຢູ່ ເຫັນບໍ່ພີ່ນ້ອງເອີຍ? ນ້ຳເປື່ອຍເບິດແລ້ວແຫຼະນີ້ ຄະແນນວ່າ ອັນວ່າ ມັນຊິໄຫຼໄປເລີຍ ແມ່ນ ໄຫຼໄປເບິດເລີຍພີ່ນ້ອງເອີຍເນາະ. ແມ່ນ ໂດຍ. ເພິ່ນເທແລ້ວຫວ່າງບໍ່ດົນນີ້ບໍ່ນີ້ ຮະ? ແມ່ນ. ເພ າະວ່າດິນບລັອກນີ້ຫາກະມາເດ້. ມາຈັກໂມງດິນບລັອກ? ກະປະມານເກືອບຊິແລງແລ້ວ ປະມານຈັກໂມງ? ປະມານ 4 ໂມງບໍ່ ຫຼື 5 ໂມງ? ປະມານ 3 ໂມງ. 3 ໂມງເນາະ. ໂດຍ ໂອ້ຍ ເຮົາກໍຂົນມາ ຜ່ານໄປບໍ່ພໍເທົ່າໃດຊົ່ວໂມງ. ຮະ? ຂົນມາອີກແຕ່ຫັ້ນ. ເຂົາເຈົ້າເອົາໄວ້ຢູ່ພຸ້ນບໍ່? ແມ່ນ ເພາະວ່າໄປບໍ່ໄດ້ເດ້. ເຂົາກໍເລີຍພາກັນຂົນ ທັງນ້ອງໆຊ່ອຍກັນ. ປາ ຈັກຮ້ອຍອັນນີ້? ປະມານ 300 ບໍ່? 300. ໂດຍ. ໂອ້ໂຫ ຂົນຈົນເມື່ອຍແລ້ວນີ້ເນາະປອບ. ແມ່ນ. ພີ່ນ້ອງ ຂົນຢູ່ບ່ອນລົດຄາພຸ້ນບໍ່ຈັກອັນນີ້ເນາະ. ໂດຍ. ກະບ່ອນກົກຕົ້ນມະຂາມຫັ້ນເລີຍ. ຕົ້ນມະຂາມເລີຍ ບ່ອນເຮືອນເຂົາເຈົ້າຫັ້ນ. ເຮືອນ ໂດຍໆ ກະຈາກ ໄມ້ນີ້ເນາະ ເຮັດແປ້ນລົມກໍໄດ້. ແມ່ນ. ເນາະ ເຮັດແປ້ນລົມ ອັນເຮັດອັນນີ້ເຈົ້ານີ້. ໂດຍ. ພີ່ນ້ອງເອີຍເນາະ ພໍດີເລີຍ. ໂດຍ. ໃສ່ແປ້ນລົມ ອັນ ເຂົາເຈົ້າໃສ່ແປ້ນລົມນີ້ທາງໜ້າ ຫຼືວ່າທາງຫຼັງ ທາງຫຼັງ ຫຼືວ່າຂ້າງໆ ອັນນີ້? ແລ້ວແຕ່ຢາກໃສ່ເບິດກໍໄດ້. ໂດຍ. ໃສ່ໄດ້ເບິດແຫຼະ ໃສ່ທາງໜ້າທາງຫຼັງກໍໄດ້. ໂດຍ. ເພາະວ່າມັນໃສ່ໄດ້ເບິດນີ້ ສີ່ຂ້າງນີ້ ແລ້ວແຕ່ເຈົ້າຢາກໃສ່. ອໍ ໂດຍ. ພີ່ນ້ອງເອີຍ ນີ້ແຫຼະ ກໍຄືເຮືອນເຈົ້ານີ້ແຫຼະນີ້ ນີ້. ໂດຍ. ແຕ່ເປັນລົມນະ ມັນບໍ່ຍາກດອກ ພີ່ນ້ອງເອີຍເນາະ ເພື່ອຄວາມສວຍງາມຫັ້ນແຫຼະ. ໂດຍ. ເນາະ ພີ່ນ້ອງ ມີຫຍັງກິນເຂົ້າມື້ນີ້? ອໍ ເມນູ ກໍມີໜໍ່ໄມ້. ໜໍ່ໄມ້ຄືເກົ່າ. ໂດຍ ໜໍ່ໄມ້ຄືເກົ່າ. ໂອ້ຍ ພີ່ນ້ອງເອີຍເນາະ. ໂດຍ. ຖ້າເບິ່ງພີ່ນ້ອງ ນ້ອງປັອບເພິ່ນນອນເຮືອນຫຼັງໃໝ່ ວ່າເພິ່ນຊິຝັນດີອີ່ຫຍັງແດ່ເນາະ. ໂດຍ. ເພາະວ່າເວລານ້ອງຝັນນີ້ຈະຄິ້ວໄດ໋ພີ່ນ້ອງ ນ້ອງປັອບເພິ່ນຝັນນີ້ ມື້ນີ້ເດ້. ໂດຍ. ບໍ່ໄດ້ມີເລກເດັດເລກຫຍັງບໍ່ມື້ນີ້? ໂດຍ. ວັນຈັນເດ້ມື້ນີ້. ເຮົາຝັນ ເລກລາວເດ້ ເຮົາບໍ່ຈື່ ກໍຝັນແຕ່ບໍ່ຮູ້ຈັກຝັນອີ່ຫຍັງ. ລໍເລກເດັດນຳເຈົ້າຈະໄດ້ນີ້ ແຕ່ບໍ່ຊື້ສອງເທື່ອແຫຼະ. FC ຝັ່ງໄທເພິ່ນຊິຕີເລກນ້ອງປັອບນີ້ ຖືວ່າແບບແມ່ນສຸດໆເລີຍ. ໂດຍ. ເຫັນລາວຕີໃຫ້ຂ້ອຍດອກ ຕອນນັ້ນລາວໃຫ້ຂ້ອຍສອງເທື່ອ ແຕ່ວ່າຂ້ອຍບໍ່ໄດ້ອັນນະ ໄປຊື້ຫັ້ນນະ ພີ່ນ້ອງເອີຍເນາະ ເສຍດາຍແຮງອີ່ຫຼີ. ຖ້າເບິ່ງງວດນີ້ແຫຼະ ງວດວັນສຸກເນາະ. ໂດຍ. ເພາະວ່າຂຶ້ນເຮືອນເຈົ້າວັນພະຫັດເນາະ. ໂດຍ. ວັນສຸກຖ້າໄດ້ຫົກໂຕແລ້ວ ຈັ່ງວ່າກັນອີກເທື່ອໜຶ່ງ. ບໍ່ໄດ້ຂໍຮອດຫົກໂຕດອກ ເອົາຈັກສອງໂຕນີ້ກໍພໍເນາະ ປັອບ. ໂດຍ. ຜູ້ທີ່ວ່າເພິ່ນມັກຫຼິ້ນເລກຫຼິ້ນເບີກະເນາະ ຊື້ເບິ່ງພີ່ນ້ອງເອີຍ. ໂດຍ. ຄັນວ່າໃຜບໍ່ມັກເລກກະຂໍໂທດຂໍອະໄພຫຼາຍໆເດີ FC ເດີເນາະ. ອັນນີ້ຊື້ມາບໍ່ ສະກະພຸຍນີ້ເຮີ້ຍ? ບໍ່ ກະພຸຍເຂົາເຈົ້າ. ເຮົາໄປຢືມຂອງເຂົາເຈົ້າຊື່ໆ ໄວ້ເຮົາມີເງິນເຮົາຢາກໄດ້ຄືກັນ ເພາະວ່າເຮົາຊິໃສ່ຢູ່ໃນຫ້ອງນ້ຳ. ມັນເກີດຂີ້ໝ້ຽງນີ້ນະ. ອັນນີ້ນະ? ແມ່ນ ກະພຸຍແບບນີ້ເກີດຂີ້ໝ້ຽງ ເຈົ້າເຫັນບໍ່ນີ້? ໂດຍ. ຊື້ເອົາຖັງດີກວ່າ. ຊື້ເອົາຖັງ. ແມ່ນ ສີຂຽວ ຖັງຢາງດີກວ່າ. ແມ່ນ ເອົາຖັງຢາງ ຖັງຢາງໃສ່ ນີ້ເຫັນບໍ່? ແພງເຕີບວ່ະ. ເວລາເຮົາໃສ່ນ້ຳໄປດົນໆນີ້ ມັນຊິ ເຫັນບໍ່ ມັນຊິເກີດແບບວ່າແດງໆເດ້ ສະໜິມມັນເກີດເດ້. ໂດຍ. ຊື້ເອົາອັນເປັນຖັງນ້ຳແບບຖັງ 200 ລິດນີ້ກໍໂອເຄແລ້ວ ເວລາເອົາໃສ່ຫ້ອງນ້ຳແລ້ວກໍຫ້ອງອາບ ມັນກໍ ໂດຍ. ມັນກໍອັນບໍ່ເກີດສະໜິມແບບນີ້. ໂດຍ. ນີ້ ເຫັນບໍ່ ເວລາແຊ່ນ້ຳນີ້ຫຼາຍມື້ໄປນີ້ ເຈົ້າສັງເກດໝູ່ໂລດນີ້ ເຈົ້າເອົາມືລູບເບິ່ງນີ້ ເຫັນບໍ່ ສະໜິມມັນຂຶ້ນເຕັມ ເຫັນບໍ່? ໂດຍ. ບໍ່ເອົາແບບນີ້ນະ. ໂດຍ. ມັນສະໜິມມັນກິນ ມັນເປັນ ໂດຍ ອັນນັ້ນເດ້ ເປັນເຫຼັກເດ້. ແມ່ນ ພີ່ນ້ອງເອີຍເນາະ. ໂດຍ. ນ້ອງປັອບເພິ່ນຢາກໄດ້ແບບນີ້ວ່າຊັ້ນ. ໂອ້ຍ ບໍ່ຜ່ານແບບນີ້ນະ. ໂດຍ. ພີ່ນ້ອງເອີຍເນາະ ເຂົາເຈົ້າເອົາໃສ່ອັນນັ້ນລະວ່ານີ້ນະ. ຖັງອັນນີ້ກໍໃສ່ນ້ຳມັນບໍ່? ໃສ່ນ້ຳມັນ ຫຼືໃສ່ອີ່ຫຍັງ ພີ່ນ້ອງເອີຍເນາະ ນີ້ນະ. ໂດຍ. ເຂົາເຈົ້າເອົາມາຂາຍ ເຂົາເຈົ້າຂາຍອັນເທົ່າໃດນີ້? ອັນໜຶ່ງ 250,000 ບໍ່? 250,000. ໂດຍ. ໂອ້ ແນະນຳໃຫ້ນ້ອງເພິ່ນຊື້ເອົາໂຕນັ້ນເນາະ ເອົາເປັນແບບຖັງຢາງດີກວ່າເນາະ. ໂດຍ. ພີ່ນ້ອງເອີຍ ຝົນຕົກແບບນີ້ມັນກໍເລະເທະແບບນີ້ເນາະ. ແມ່ນ. ຄັນແຫ້ງນີ້ປ້າຄັກແລ້ວເນາະ. ໃຄແນ່ແຕ່ໄດ້ເທພື້ນແຫຼະ ມັນກໍສະບາຍແຫຼະ ພີ່ນ້ອງເອີຍ. ບາດນີ້ເວລາແຂກຄົນມາເພິ່ນກໍຊິຢູ່ແຖວນີ້ກໍໄດ້ບາດນີ້ເນາະ. ແມ່ນ ຢູ່ທາງນີ້ກໍໄດ້. ຢູ່ທາງນີ້ກໍໄດ້ ບັດຂຶ້ນຢູ່ທາງເຮືອນກໍໄດ້ ພີ່ນ້ອງເອີຍເນາະ. ແມ່ນ ຢູ່ທາງເຮືອນນີ້ມືດແຫຼະ ເພາະວ່າເຮືອນເພິ່ນຕ້ອງເປີດໜ້າຕ່າງເບິດລະ ມື້ຂຶ້ນເຮືອນ ເພາະວ່າມັນມືດເດ້. ບ່າວຕູນຂຶ້ນມາແລ້ວບໍ່? ບໍ່ຮູ້ຄືກັນເດີນີ້. ໂດຍ ຖ້າເບິ່ງນຳກັນບໍ່ແລງນີ້ແຫຼະ ຊິໄດ້ຮູ້ບ່ອນເມືອເຮືອນພຸ້ນແຫຼະເນາະ. ໂດຍ ພີ່ນ້ອງເອີຍ ຄັນວ່າທີມງານໜ້າຊິຂຶ້ນຫຼາຍພ້ອມກັນຫັ້ນແຫຼະ ພີ່ນ້ອງເອີຍເນາະ ເພາະວ່າຫຼາຍມື້ແລ້ວເດ້ ເມືອບ້ານເມືອຊ່ອງເດ້. ຄັນບ່າວຕູນຂຶ້ນມາດີເລີຍ ເຮົາກະຊິໄດ້ຍ້າຍໄຟ. ໂດຍ ໂດຍ ມື້ນີ້ບ່າວບຸນສາລະວັນ. ໂດຍ ເພິ່ນມານີ້ແລ້ວບໍ່? ມາແລ້ວ ມາແລ້ວເນາະ ບ່າວບຸນ ໂດຍ ແລ້ວກະໃຜອີກມາ? ບ່າວບຸນ ແລ້ວກະມີທາງບ່າວຫຍັງກໍ ບ່າວໄລ ບ່າວໄລ ບ່າວໄລມາເມື່ອວານນີ້ ບ່າວໄລ. ໂດຍ ເລີ່ມແລ້ວເດ້ ເລີ່ມຫຼາຍຄົນແລ້ວເດ້ ບ່າວຊຽງ ລຸງໜວດ. ໂດຍ ບ່າວໄລ. ໂດຍ ບ່າວບຸນສາລະວັນ ຂ້ອຍ ມີຫ້າຄົນແລ້ວເດ້ເນາະ ພີ່ນ້ອງເອີຍເນາະ. ຍັງມີຜູ້ໃດແດ່? ແລ້ວກະບ່າວບຸນບ້ານປ່າ. ໂດຍ ຍັງບໍ່ເຫັນ ບ່າວຈັນ ບ່າວເພິ່ງ. ໂດຍ ແລ້ວກະໃຜອີກບາດນີ້? ທີ່ຍັງບໍ່ໄດ້ຂຶ້ນມາ ພີ່ນ້ອງເອີຍເນາະ. ໂດຍ ກໍຖ້າເບິ່ງຖ້າຊົມຫັ້ນແຫຼະເນາະ ວ່າຊິມາທັນຂຶ້ນບ້ານໃໝ່ໃສ່ຫຍ້າເຕັມນ້ອງປັອບປີ້ເພິ່ນບໍ່ ພີ່ນ້ອງເອີຍເນາະ. ໂດຍ ລ້າງ ເອົານ້ຳໃນໃສລ້າງ ຢູ່ພຸ້ນບໍ່? ກໍຂໍນຳນ້າບ່າວກ່ອນ ຕໍ່ມາພີ້. ໂດຍ ເອົາ ຕອນແລກໆ ມັນເປັນແບບໃດ ຄືອັນນັ້ນ ມັນມີຂີ້ດິນຫຼາຍບໍ່? ແມ່ນ ມີຂີ້ດິນຫຼາຍພ້ອມ ແລ້ວວ່າທາງບ່າວຊຽງແນະນຳໃຫ້ວ່າ ໃຫ້ທາງເຮົາຫັ້ນ ແບບຫົດນ້ຳຕະຫຼອດ ແລ້ວແບບມັນຈຶ່ງແຫ້ງໄວ ແບບມັນຈຶ່ງອັນນັ້ນ ບໍ່ໃຫ້ມັນແຕກ. ແມ່ນ ໃຫ້ມັນກືນນ້ຳ. ໂດຍ ແມ່ນແຫຼະ ພີ່ນ້ອງເອີຍເນາະ. ໂດຍ ນ້ຳມັນໄຫຼໄປທາງໃດຊະ ເວລາເຮົາສາດນ້ຳໃສ່? ໄຫຼໄປທາງຫັ້ນ. ໄຫຼລົງມາພີ້ບໍ່? ແມ່ນ. ອໍ ດີໆໆໆ ພີ່ນ້ອງເອີຍເນາະ ໄຫຼລົງມາພີ້ເນາະ. ໂດຍ ເພາະວ່າຈະເຮັດມັນຄ່ອຍເອົາໄວ້ທາງນີ້ເດ້ ພີ່ນ້ອງເອີຍເນາະ ໃຫ້ມັນໄຫຼລົງມາພີ້ເລີຍ. ໂດຍ ໄດ້ການແລ້ວ ພີ່ນ້ອງເອີຍເນາະ. ຝົນຊິຕົກອີກບໍ່? ແມ່ນແຫຼະ ມືດມາອີກແລ້ວ. ຂຶ້ນເຮືອນເຈົ້ານີ້ກໍຊິຕົກຄືເກົ່າ. ສະບາຍດີເອື້ອຍ. ໂດຍ ກໍຕົກຄືເກົ່າ ປັອບເອີຍ. ໂດຍ ຈົນຮອດວັນທີ 29 ພຸ້ນ. ກໍບໍ່ເປັນຫຍັງ ຈັກໜ້ອຍມັນກໍຕົກຢູ່ແລ້ວ. ບໍ່ ຕົກກໍຕົກແບບນີ້ຫັ້ນແຫຼະ ແຕ່ວ່າມັນກໍຊິບໍ່ແຮງດອກ ພີ່ນ້ອງເອີຍເນາະ. ໂດຍ ກໍທຳມະດາແຫຼະ. ໂດຍ ນ້ອງໆເພິ່ນກໍຂຶ້ນໄປຢູ່ເທິງເຮືອນເຕັມຢູ່ເນາະ. ໂດຍ ກຳລັງເຮີເຮືອນຫຼັງໃໝ່ ພີ່ນ້ອງເອີຍເນາະ. ແມ່ນ ຫຼັງເກົ່ານີ້ຄືຊິບໍ່ມີໃຜຢູ່ແລ້ວ ງຽບໆແລ້ວ ພີ່ນ້ອງເອີຍເນາະ. ໂດຍ ມື້ຂຶ້ນເຮືອນແຮງຄັກແລ້ວນີ້ ຢ້ານຂຶ້ນໄປຢູ່ພຸ້ນເຕັມຢູ່ແລ້ວ. ໂດຍ ຫ້ອງນັ້ນເປັນຫ້ອງໃຜລະ? ຮະ? ຫ້ອງຟາກນັ້ນນະ? ກໍເປັນຫ້ອງທາງແມ່. ໃຫ້ແມ່ເນາະ. ໂດຍ ໃຫ້ແມ່ນອນຢູ່ຟາກນັ້ນກັບນ້ອງເນາະ. ໂດຍ ເຈົ້າກໍນອນກັບອີກນ້ອງຜູ້ໜຶ່ງບໍ່? ໂດຍ ສາມຄົນບໍ່ ເຈົ້າຊິນອນກັບນ້ອງ? ບາງເທື່ອກໍຜູ້ໜຶ່ງ ເພາະວ່າທາງ ນ້ອງຊີແຫຼະຊິນອນນຳເຈົ້າເນາະ. ແມ່ນ ແຕ່ບໍ່ຮູ້ຄືກັນ ເພາະວ່າເພິ່ນຊິນອນນຳຫຼືບໍ່. ປົກກະຕິກະ ລາວຊິນອນໃສ ຄັນໄດ້ມານອນນຳ ນອນຢູ່ນອກພີ້? ບໍ່ ນອນນຳ ສ່ວນຫຼາຍເພິ່ນຊິມານອນນຳແມ່. ອໍ ເພາະວ່າເຮົາກໍຄືເຫັນຫັ້ນແຫຼະ ເຮົານອນທາງຍ່າ ເພິ່ນຫັ້ນບໍ່ຢາກນອນ ນອນນຳແມ່. ອັນນີ້ກໍແລ້ວແຕ່ເພິ່ນ ເພິ່ນຢາກນອນນຳເຮົາກໍໄດ້ ໃຈໃຜໃຈລາວ ແລ້ວແຕ່ເນາະ. ໂດຍ ໃຜຢາກນອນໃສກໍໄດ້ແຫຼະພີ່ນ້ອງ. ໂດຍ ດີແລ້ວ ມີເຮືອນຢູ່ແລ້ວກໍບໍ່ກັງວົນໃຈແຫຼະເນາະ. ແມ່ນ ຢາກນອນໃສກໍນອນ. ໂດຍ ຢາກນອນຢູ່ຂ້າງນອກນີ້ກໍນອນ ພີ່ນ້ອງເອີຍເນາະ. ແມ່ນ ມັນນອນໄດ້ເບິດແຫຼະ ພີ່ນ້ອງເອີຍເນາະ. ໂດຍ ເພາະວ່າເຮືອນຫຼັງໃຫຍ່ຢູ່ແລ້ວຫັ້ນນະ ພີ່ນ້ອງເອີຍເນາະ. ໂດຍ ເອົາ ກໍຖ້າເບິ່ງນຳກັນພີ່ນ້ອງ ຂຶ້ນບ້ານໃໝ່ນ້ອງປັອບຊິເປັນຈັ່ງໃດ ເພາະວ່າສາສະໜາແບບບໍ່ໄດ້ຄືກັນກັບຊຸມນ້ອງວຽງ ນ້ອງໃຈດີເພິ່ນ ນ້ອງ ໂດຍ ແຕງຈິງເພິ່ນພີ່ນ້ອງ. ໂດຍ ເພາະວ່າເພິ່ນບໍ່ໄດ້ຜູກແຂນເນາະ. ສ່ວນໃຫຍ່ກະສາສະໜາຄຣິດນີ້ຢູ່ທາງບ້ານພໍ່ນ້ອງເອັດນີ້ຄືບໍ່ໄດ້ມີຄົນຫຼາຍເດ້ພີ່ນ້ອງເອີຍເນາະ. ກະຈັກແລ້ວຢູ່ທາງນີ້ບໍ່ຮູ້ຄືກັນ ແລ້ວແຕ່ ແລ້ວແຕ່ໝູ່ບ້ານບໍ່ ຄົນນ້ອຍ. ແມ່ນ ຄັນເຮົາໝູ່ບ້ານໃຫຍ່ນີ້ ຄັນເຮົາເອີ້ນເຂົາເຈົ້າ ເຂົາເຈົ້າໄປເບິດກໍຫຼາຍ. ກໍຕ້ອງມາບໍ່? ກະມາຄືກັນ. ກະມາ ໂດຍ ຄັນເຮົາເອີ້ນແລ້ວກໍມາ ແຕ່ເຮົາກະ ມາອ່ານບົດບໍ່? ແບບ ເພິ່ນອ່ານຢູ່ບໍ່? ມັນກະອ່ານຄືກັນ ແຕ່ແບບວ່າເຂົາເຈົ້າຊິແບ່ງກັນຫັ້ນນະ. ແຕ່ວ່າແບບຄືກັບທາງເຮົານີ້ເດ້ ເຂົາເຈົ້າກໍໄປລວມຄືກັນ ແບບເຮົາອ່ານບໍ່ເປັນກໍໄປລວມ. ໂດຍ ໂດຍ ກໍໄປເບິດ. ໂດຍ ແຕ່ເຮົາໝູ່ບ້ານໃຫຍ່ແດ່ ກໍອາດຄົນຊິຫຼາຍແດ່ໜ້ອຍໜຶ່ງ ເພາະວ່າຄົນຄຣິສຕຽນຫຼາຍເຕີບເດ້. ໂດຍ ໂດຍ ແບບນັ້ນເນາະ. ໂດຍ ແລ້ວກໍມີພີ່ນ້ອງບໍ່ຫຼາຍດອກ. ພີ່ນ້ອງເຈົ້າຢູ່ທາງບ້ານໃດແດ່ຕອນນີ້? ອໍ ມີຢູ່ບ້ານຊຸມມີ ໄປຝັ່ງຫັ້ນ ເຫັນໄປອີກກະຫຼາຍເຕີບ ເພາະວ່າພີ່ນ້ອງເຮົາຊິຫຼາຍ ຝັ່ງຫັ້ນຫຼາຍກວ່າ. ໂດຍ ໂດຍ ແລ້ວກະຢູ່ບ້ານສະເຫວດບໍ ເຂົາໄປຢູ່ໃນ. ໂອເຄ ໂອເຄ ແລ້ວກະຢູ່ວິລະບູລີອີກ ແຕ່ວ່າເພິ່ນໄກ ອາດຊິບໍ່ມາດອກ. ໂດຍ ແລ້ວກະເບິດ ເພາະວ່າເປັນອັນນັ້ນເດ້ ເປັນນ້ອງສາວ ເປັນເອື້ອຍທາງພໍ່. ໂດຍ ເປັນເອື້ອຍ. ອ່ະ ສະ ໂອເຄ ສະ ດຽວໃຫ້ນ້ອງປັອບເພິ່ນໄປຮັບປະທານອາຫານກ່ອນ ໄປກິນເຂົ້າກິນນ້ຳກ່ອນ ໂດຍ ພີ່ນ້ອງເອີຍເນາະ. ໂດຍ ກໍຂໍຂອບບຸນຂອບຄຸນທາງ FC ແລະ ທາງຜູ້ໃຫຍ່ໃຈດີທີ່ຄອຍໃຫ້ກຳລັງໃຈ ແລະ ບໍ່ຖິ້ມບໍ່ປະນ້ອງ ແລ້ວກະທາງອ້າຍນຳ. ໂດຍ ຂໍໃຫ້ອ້າຍເດີນທາງປອດໄພ. ຂອບໃຈເດີ. ຂ້າພະເຈົ້າອວຍພອນເດີ. ໂດຍ ໂດຍ ເອົ້າ ພີ່ນ້ອງເອີຍ ຈຳໄດ້ຢູ່ບໍ່ ເຮືອນຫຼັງນີ້? ໝ່ອງນີ້ແຫຼະພີ່ນ້ອງ ຂີ້ຕະໄພນະ ເວົ້າງ່າຍໆ ທີ່ວ່າໝ່ອງເພິ່ນດັງໄຟຕອນນັ້ນເນາະ ພີ່ນ້ອງເນາະ. ບັດນີ້ມາເປັນເຮືອນຫຼັງງາມຫຼັງນີ້ແລ້ວພີ່ນ້ອງ. ແຕ່ກີ້ແຕ່ກ່ອນມີເຮືອນຫຼັງນັ້ນຢູ່ຫັ້ນພີ່ນ້ອງເອີຍເນາະ. ບັດນີ້ມີແຕ່ພາບຄວາມຊົງຈຳຊື່ໆ ພີ່ນ້ອງເອີຍເນາະ. ໄປແລ້ວເດີ ປອບເດີ ໂດຍ ສະບາຍດີອີກເທື່ອໜຶ່ງເດີ ບາຍ FC ຂອບຄຸນຫຼາຍໆທີ່ມາຮັບຊົມຄລິບເດີ ພີ່ນ້ອງເດີເນາະ.